ນຕຳບັກຫຸ່ງເດີ ບັດນີ້ເດີ ກິນຕຳບັກຫຸ່ງຍາມຝົນຕົກລິນ ແກ້ໜາວ. ເຜັດ ສົ້ມ ນົວ ແຊບໆ ວ່າ ແຊບໆ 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 ມາເດີ ມາເດີ ແຊບເດີ ຝົນຕົກລິນ. ເສັ້ນບັກຫຸ່ງ ນີ້ວ່າເສັ້ນບັກຫຸ່ງ ບໍ່ໄດ້ຕຳສູດນັ້ນ ໜາວ. ຕຳບັກຫຸ່ງອາຫານບ້ານເຮົາ ຊິກິນຍາມໃດກໍແຊບຄືເກົ່າ. ແຊບເດີ ມາເດີ ມາເດີ ຕອນບ່າຍ 3 ໂມງລະ. ນີ້ວ່າແຕ່ເລຍມື ເລຍຮອດສອກອັນນີ້ ຄວາມແຊບ. ມາ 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 ແຊບ ແຊບ ແກ້ໜາວ ຜັກແຊບ. ເອົາຂາເລີຍ. ຫຼາຍມືຂະໜາດ ທັງມືນ້ອຍມືໃຫຍ່. ແຊບບໍ່ແມ່? ແຊບ. ເຂົ້າໜາວເລີຍ. ເຜັດຄັກ ເຜັດ ເຜັດບໍ່? ຍັງຢູ່ກ່ອນ. ກິນບໍ່ເຂົ້າ? ເຜັດ ເຜັດ. ເຂົ້າໜຽວມາຈ້ຳຈັກບາດ. ເຂົ້າໜຽວຕິດບັກໃຫຍ່. ນີ້ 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 ເຂົ້າໜຽວ ຄຳໃຫຍ່ໆເລີຍ. ແຊບ. ແຊບ ແຊບ. ໂອ້ຍ ຜັກເຜັດ. ເບິ່ງໜ້າຄົນເຮັດ. ມາເດີ ຜູ້ໃດຢາກນະ. ເຜັດ 100 ເມັດ ຈະບໍ່ຮອດດອກ. ເດີ ມາເດີ ກິນແກ້ໜາວເດີ. ຝົນຕົກນີ້ເຮັດຫຍັງໄປຫາ. ຖ້າຜູ້ໃດເບິ່ງແລ້ວຮູ້ສຶກວ່ານ້ຳລາຍໄຫຼແລ້ວ ໄປຕຳກິນໄດ້ເດີ ອະລ່ອຍມາກ. ມາກມາຍ. ນະ ຝາກກົດຕິດຕາມຊ່ອງແມ່ໃຫຍ່ກິນແຊບເດີ. ເຂົ້າ ເຜັດ ເຜັດ ສົ້ມ ສົ້ມ ເຜັດ. ເທົ່ານີ້ເດີ.